ບາຍດີພີ່ນ້ອງໝົດສຸຂູສຸຄົນ. ຫຼັງຈາກເຮັດສວນຜັກແລ້ວ ກໍເອົາໂອໂຕ້ໄປອາບນ້ຳ ນຸ່ງເຄື່ອງນຸ່ງຂອງເນາະພີ່ນ້ອງເນາະ. ເພິ່ນກໍຊິມາລ້າງຖ້ວຍພີ່ນ້ອງ. ຫັ້ນເດ້ ບໍ່ຫຼິ້ນລູກ ບໍ່ຫຼິ້ນ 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 ບໍ່ເຮັດ ບໍ່ເຮັດ. ເຫັນບໍ່? ອາບນ້ຳແລ້ວ ອາບນ້ຳແລ້ວ ບໍ່ເຮັດເດີ ອຸ້ຍໆເດີ. ເຮັດຫຍັງກະຍາກພີ່ນ້ອງ ຍາກຄືແນວນີ້ແຫຼະ. ຫຼິ້ນນ້ຳ ເອົາໂຕ້ກໍໄດ້. ບໍ່ຫຼິ້ນລູກ ບໍ່ຫຼິ້ນ ບໍ່ເຮັດ ບໍ່ເຮັດ ຢ່າ ຢ່າ. ບໍ່ເຮັດເດີ ອຸ້ຍໆເດີ ໄປໃສລະ? ມັກຂະໜາດຫຼິ້ນນ້ຳນີ້. ລ້າງຖ້ວຍແລ້ວ ແລ້ວກໍເຊັດຊິງ ເຊັດຊິງ ແລ້ວກໍປັດກວາດນີ້ພີ່ນ້ອງ. ແລ້ວວຽກແລ້ວຫຍັງໝົດທຸກຢ່າງ ແລ້ວກໍຈຶ່ງຫາອາບນ້ຳອາບໃນພີ່ນ້ອງ. ເບິ່ງກັນລະ ກ້ອງກໍຈັກແນວໃດ ເປັນຫຍ່ຽງໆນະພີ່ນ້ອງເນາະ ເປັນຫຍ່ຽງໆ. ວົນວຽນ ວົນວຽນມາກໍຫຼິ້ນນ້ຳຄືເກົ່າ. ມາເລີຍ. ນອກຈາກຂັງໄວ້ໃນຫ້ອງ ຂັງໄວ້ໃນຫ້ອງໃຄແນ່ ເວລາເຮົາເຮັດວຽກມັນກໍສະບາຍພີ່ນ້ອງເອີຍ ສະບາຍແບບວ່າລູກເຮົາບໍ່ໄດ້ສໍ້ນະ. ຄັນລາວຫຼັບ ຄັນນີ້ລະ ຄັນລາວບໍ່ຫຼັບລະກໍຫຼິ້ນນ້ຳປຽກໝົດລະ. ຢ່າ ຢ່າ ບໍ່ເຮັດ ບໍ່ຫຼິ້ນເດີ ບໍ່ຫຼິ້ນເດີ ມັນປຽກເດີ ເປື້ອນເດີ ປຽກເປື້ອນ ບໍ່ເຮັດ ບໍ່ເຮັດ. ນ້ອງບອນກະໄປໂຮງຮຽນແລ້ວ ນ້ອງບອນນະພີ່ນ້ອງເອີຍ ໂອນໄປສົ່ງແຕ່ເຊົ້າພຸ້ນແຫຼະ. ຄລິບນີ້ກໍບໍ່ມີຫຍັງດອກເນາະພີ່ນ້ອງເນາະ ເພິ່ນກໍຊິຕອບ FC ໄປນຳເດີພີ່ນ້ອງເດີ ທີ່ FC ເພິ່ນຖາມມາເວົ້າມາເນາະ ເວົ້າຄຳບອກຄອມເມັນພີ່ນ້ອງເອີຍ. ບໍ່ຫຼິ້ນນາໂຕ. ເພິ່ນຖາມວ່າ ໂອນໄດ້ເຂົ້າໄປເບິ່ງຄອມເມັນບໍ່ ໄດ້ເຫັນຄອມເມັນບໍ່ເນາະ ເຫັນເດີພີ່ນ້ອງເດີ ເຫັນຄອມເມັນນະ ເຂົ້າໄປອ່ານ ແຕ່ໂອນນະຍັງບໍ່ໄດ້ຕອບພີ່ນ້ອງເອີຍ. ມີແຕ່ອັບຄລິບລົງ ຄລິບລົງ ຄລິບລົງ ຄລິບລົງເນາະເນາະ ແຕ່ວ່າບາງຄອມເມັນທີ່ເພິ່ນຄອມເມັນມາກະເຫັນພີ່ນ້ອງເອີຍ ແບບຄືເຮົາເຂົ້າໄປເບິ່ງ ເຂົ້າໄປອ່ານ ແລ້ວກະຍັງບໍ່ໄດ້ຕອບ ອັນນີ້ຄືເພິ່ນເຂົ້າມາເມັ້ນນຳຫຼັງ ບາດນີ້ຫາ ເຮົາກໍຈະບໍ່ໄດ້ເຫັນພີ່ນ້ອງເອີຍ. ໂອໂຕ ໂທດຂໍອະໄພ ຄັນວ່າບໍ່ໄດ້ຕອບຄອມເມັນເດີພີ່ນ້ອງເດີ ແລ້ວກະຕອບຄອມເມັນຊ້າ ຂໍໂທດພີ່ນ້ອງ. ມີຫຼາຍອັນຫຼາຍຢ່າງພີ່ນ້ອງເອີຍ ມີແຕ່ແນວຢາກເຮັດ ແຕ່ແນວຢາກທຳ ອຸ່ນກໍໄດ້. ແລ້ວວຽກແລ້ວງານແລ້ວກໍຈະໄປຫຼິ້ນ ຢາກໄປຫາ ຄືວ່າຊີ້ແຫຼະ ຂະໜາດເຮືອນອຸ່ນໃກ້ໆ ຍັງບໍ່ໄດ້ໄປພີ່ນ້ອງ. ມື້ອັນໃດທີ່ເຮົາ ອັນວຽກເຮົາບໍ່ໄດ້ແລ້ວນະ ຍັງນີ້ເນາະ ເຮັດແບບນີ້. ແລ້ວວຽກແລ້ວເຮົາກໍໄປ. ໃຫ້ລະນ້ອງນີ້ ມີ FC ເພິ່ນຖາມມາວ່າ ເປັນຫຍັງເວລາກິນເຂົ້າ ເປັນມັກຫຍັງ ຄືມັກແນມໄປຂ້າງບ້ານເນາະ ຄືມັກແນມໄປທາງເຮືອນເອື້ອຍຈັ່ງຊີ້ນະ FC ເພິ່ນຄອມເມັນມາຫັ້ນນະ ທີ່ອຸ່ນແນມ ເອື້ອຍເຮັດຫຍັງກິນ ຫຼືວ່າຢາກເອີ້ນຫັ້ນນະພີ່ນ້ອງ ເອີ້ນເອື້ອຍກິນເຂົ້າກິນນ້ຳ ຄືບໍ່ເຫັນລາວປົກກະຕິນະ ຄືເຮົາເຮັດຈັ່ງຊີ້ ບັດເຫັນນັ່ງມັນ ເວລາເຮົາກິນເຂົ້າບໍ່ເຫັນລາວໄປໃສຈັ່ງຊີ້ນະ. ອອກໄປຂ້າງນອກບໍ່ ວ່າຊີ້ ແມ່ນ ຄືບໍ່ແມ່ນເວລາກິນເຂົ້າ ຂ້ອຍກໍແນມຄືກັນ ຄືມື້ເຊົ້າ ເຫັນລາວເຮັດຫຍັງ ແຕ່ວ່າປ່ຽນນ້ຳປາ ນ້ຳປາມັນເນົ່າ ຊິມີໃຜພີ່ນ້ອງເອີຍ ຂ້ອຍກໍມີເອື້ອຍຢູ່ໃນນີ້ກໍເນາະ ເຮັດຫຍັງກິນ ລາວກໍເອີ້ນຖາມຂ້ອຍ ເອີ້ນຖາມລາວ ລາວກໍແນມເບິ່ງ ເອົາ ມັນເຮັດຫຍັງອີອ້ວນ ຄືບໍ່ເຫັນມັນ ຄືແບບນີ້ແຫຼະ ລາວເຫັນລາວຢູ່ກັບລູກ ເວລາບໍ່ເຫັນ ລາວໄປໃສ ໂອນ ປະມານນີ້ແຫຼະ. ໂອນກໍຂອບມົກຂອບໃຈ FC ໝົດທຸກຜູ້ທຸກຄົນເດີພີ່ນ້ອງເດີ ທຸກກຳລັງໃຈ ທຸກຄຳຄອມເມັນເດີພີ່ນ້ອງເດີ ທີ່ຕິເຕືອນເລື່ອງລູກເລື່ອງເຕົ້າ ເລື່ອງຕ່າງໆນານາ ໂອນກໍຮັບຮູ້ໝົດ ຮູ້ໝົດເນາະພີ່ນ້ອງເນາະ ເຫັນໝົດ ບໍ່ແມ່ນວ່າບໍ່ເຫັນເດີພີ່ນ້ອງເດີ ຂອບມົກຂອບໃຈ ທີ່ເຂົ້າມາຄອມເມັນ FC ຊິບໍ່ປະບໍ່ຖິ້ມເດີພີ່ນ້ອງເດີ ຕັກເຕືອນເລື່ອງນັ້ນເລື່ອງນີ້ ສອນເລື່ອງນັ້ນເລື່ອງນີ້ພີ່ນ້ອງ. ເລື່ອງອໍຕອກອໍໂຕ້ ເລື່ອງນ້ອງບອກນ້ອງບອນ ຄອມເມັນມາ ໂອນກໍຮູ້ ກໍເຫັນ ບໍ່ແມ່ນວ່າບໍ່ເຫັນ. ບາງທີ FC ເພິ່ນກໍບໍ່ໄດ້ມັກພີ່ນ້ອງເອີຍ ບໍ່ມັກໃນການທີ່ເວລາເຮົາທຳຄລິບແຫຼະ ເຮົາມານັ່ງຕອບນັ່ງເວົ້າຫັ້ນນະ ເພິ່ນກໍບໍ່ມັກ. ຄືເລື່ອງເພິ່ນຄອມເມັນມາໃນຄລິບ ເຂົ້າໄປຄອມເມັນອີ່ຫຍັງແບບຊີ້ ເຮົາກໍຍັງບໍ່ໄດ້ເຂົ້າໄປຕອບແບບຊີ້ນະ ຍັງບໍ່ທັນໄດ້ເຂົ້າໄປ. ຄືມື້ວານກໍເພື່ອສະຫຼຸບອັນຫົວເລກແລ້ວ ກໍຈົນວ່າເດິກ ຈົນ 12 ໂມງພີ່ນ້ອງເອີຍ ແລ້ວກໍອົດຫາ ກໍຫາອາບນ້ຳອາບໃນກໍນອນພີ່ນ້ອງເອີຍ ເພາະວ່າອົນນະ ຮັບຫົວເລກນຳອັນແມ່ນະມາຂາຍເອົາເປີເຊັນພີ່ນ້ອງເອີຍ ເພາະວ່າຄືຮູ້ແຫຼະເນາະ ເພາະວ່າລາຍໄດ້ຢູທູບເຮົາກໍອີກເບິ່ງຍອດວິວພີ່ນ້ອງເອີຍ ຍອດວິວເຮົາມັນກໍບໍ່ໄດ້ຫຼາຍ ມັນກໍໄດ້ໜ້ອຍເນາະ ເຮົາກໍອາໄສໜຶ່ງມາກໍພໍຊິໄດ້ຄ່ານົມຄ່າແພມເພີດບ່ອນເປີເຊັນທີ່ເຮົາເອົາມາອັນຮັບຫົວເລກມາຂາຍ ນົມແພມເພີດລູກຫັ້ນແຫຼະ ໄດ້ຄ່າເຂົ້າຕົ້ມຂະໜົມລູກກໍເອົານະ. ສາກແບັກແລ້ວກໍນອນບັດນີ້ ໂອ້ຍ ຮອດບໍ່ໄດ້ເບິ່ງຄອມເມັນ ບໍ່ໄດ້ຕອບພີ່ນ້ອງເອີຍ ທີແລກຕື່ນເຊົ້າມາພີ້ລະເຂົ້າໄປເບິ່ງ ເຂົ້າໄປອ່ານຢູ່ ບໍ່ແລ້ວຈັ່ງຊິຕອບ ເຮັດຄລິບກ່ອນບັດນີ້ນະ ມັນກໍເລີຍເປັນອັນທີ່ບໍ່ໄດ້ຕອບ ບໍ່ໄດ້ຫຍັງ ຖາມວ່າເບິ່ງບໍ່ ເຫັນບໍ່ ອ່ານບໍ່ ອ່ານເຫັນເດີພີ່ນ້ອງເດີ. ຂໍໂທດຂໍອະໄພຕົງນີ້ພີ່ນ້ອງເອີຍ ທີ່ຍັງບໍ່ໄດ້ຕອບ ເຂົ້າໄປອ່ານແລ້ວກໍບໍ່ຕອບຫັ້ນນະ. ແລ້ວຮຽບຮ້ອຍພີ່ນ້ອງ ລ້າງຖ້ວຍລ້າງບ່ວງກໍໄດ້ ຊິງເຊິງກໍມ້ຽນແລ້ວ ເສັດແລ້ວຮຽບຮ້ອຍ ປຽກແລ້ວພີ່ນ້ອງ. ອັນນີ້ປ່ຽນໄປແລ້ວຊຸດໜຶ່ງ ຊຸດທີສອງເນາະ ນີ້ກໍຊິເປັນຊຸດທີສາມບັດນີ້ ເຫັນບໍ່ ປຽກໝົດພື້ນ ໂອນກໍປັດກວາດແລ້ວຮຽບຮ້ອຍ. ຄັນປະໄວ້ຢູ່ຫ້ອງຫຼາຍກະມີແຕ່ໂທລະສັບພີ່ນ້ອງ. ຄັນຂ້ອຍອອກມາເຮັດຫັ້ນເຮັດນີ້ ລາວກໍຫຼິ້ນນ້ຳບາດນີ້. ອຸ່ນກໍເລີຍປະພີ່ນ້ອງເອີຍ ປະໃຫ້ລາວຫຼິ້ນໄປເລີຍ. ປຽກເປື້ອນກໍອາບນ້ຳໃຫ້ເອົາ ປ່ຽນເສື້ອຜ້າໃຫ້ເອົາຫັ້ນນະ. ຄັນບໍ່ຊັ້ນລະເຮົາກໍຊິບໍ່ໄດ້ເຮັດຫຍັງ ຄືແນວນີ້ແຫຼະນີ້. ຄັນຖ້າໃຫ້ລາວຫຼັບລາວນອນນີ້ ວຽກອັນນີ້ອຸ່ນກໍຍັງບໍ່ໄດ້ແລ້ວນີ້ ແມ່ນບໍ່? ອັນນີ້ອຸ່ນກໍຊິຕາກເຄື່ອງອີກນີ້ ເພື່ອຊິແລ້ວນີ້ ກໍປະໃຫ້ລາວຫຼິ້ນໄປວ່າຊີ້ແຫຼະ. ບອກໃຫ້ລາວຢ່າກໍບໍ່ຢ່າ ບອກໃຫ້ລາວເຊົາກໍບໍ່ເຊົາ. ກໍຊິເອົາໂທລະສັບໃຫ້ຫຼິ້ນຫຼາຍ ກໍຄື FC ເວົ້າຫັ້ນແຫຼະ. ອາຍຸ 2 ຂວບແລ້ວຍັງເວົ້າບໍ່ເປັນ ເວົ້າໄດ້ແຕ່ເປັນບາງຄຳ ໄກ່ບໍ່ມາຊີ້ ຮ້ອງອ້າຍກໍບອມໆ ປະມານນັ້ນແຫຼະ. ແລ້ວກໍຍັງທາງໃນເຮືອນອີກນີ້ ທາງໃນເຮືອນກໍມີແຕ່ເພິ່ນຫຼັບພຸ້ນແຫຼະພີ່ນ້ອງເອີຍ. ທາງໃນເຮືອນກໍຊິປັດກວາດເບິ່ງ ເປື້ອນ ເຫັນບໍ່ພີ່ນ້ອງ ມັນລາຍ ກະໂລເຮືອນເຮົານີ້ມັນລາຍ ເຫັນບໍ່ ມີແຕ່ຮອຍອັນຕີນເນາະພີ່ນ້ອງເນາະ. ຄືຊິຍັງບໍ່ໄດ້ເຮັດຫຍັງແລ້ວດອກພີ່ນ້ອງ ອຸ່ນກໍຊິໄປຫາອາບນ້ຳອາບໃນຊະກ່ອນ. ດຽວໂອໂຕ້ເອົາໂອໂຕ້ຫຼັບ ໂອໂຕ້ນອນພຸ້ນລະ ຈຶ່ງເຮັດນຳຫຼັງ. ຄລິບນີ້ກະທຳຄວາມສະອາດແຫຼະພີ່ນ້ອງເອີຍ ຄືເກົ່າເນາະພີ່ນ້ອງເນາະ ລ້າງຖ້ວຍລ້າງຈານ ແຕ່ວ່າກໍຊິມາຕອບຄອມເມັນຫັ້ນແຫຼະ ເລື່ອງ FC ນຳແດ່ ທີ່ເພິ່ນຄອມເມັນມາເນາະ ຫຼາຍ ຫຼາຍຢ່າງ ຫຼາຍອັນນັ້ນເນາະພີ່ນ້ອງເນາະ. ແຕ່ວ່າບາງທີອຸ່ນກະຊິອອກມາເວົ້າໃນຄລິບ ແຕ່ວ່າມັນກະຄິດບໍ່ອອກວ່າ ຄອມເມັນນະເພິ່ນເວົ້າຫຍັງແດ່ຈັ່ງຊີ້ນະ. ກະຊິຄິດອອກ ໂຕທີ່ຄິດໄດ້ແລ້ວກະເວົ້າອອກມາ. ເອົາໂຕແອບຕໍ່ ເລື່ອງຄອມເມັນຫັ້ນແຫຼະເນາະພີ່ນ້ອງເນາະ. ອຸ່ນກະອ່ານໝົດ ເຫັນໝົດ ເລື່ອງລູກເລື່ອງເຕົ້າຄືກັນ. ເປັນຫຍັງອຸ່ນຄືຕີໂອໂຕ້ ນ້ອງບອນນະຄືບໍ່ຕີເນາະ ເພິ່ນວ່າ. ຄືໂອໂຕ້ເວລາອຸ່ນຮ້າຍອຸ່ນຫຍັງນີ້ພີ່ນ້ອງ ລາວບໍ່ຄ່ອຍຊິແບບວ່າໃຈແຂງນະ ໝໍນີ້ຫະ ໝໍໂອໂຕ້ນີ້. ຄັນອັນໝໍບອນນີ້ພັດຮ້າຍຊື່ໆກັນໄຫ້ແຫຼະ ນ້ຳຕາຄຸແຫຼະ ໄຫ້ແຫຼະ ຍັງບໍ່ທັນໄດ້ຕີຊ້ຳ. ເຮົາເຫັນນ້ຳລູກນ້ຳຕາຄຸ ເຮົາກໍໃຈອ່ອນແລ້ວເນາະພີ່ນ້ອງເນາະ. ຄືໝໍນີ້ພະ ໂອ້ ດ້າມດີ. ຄັນບໍ່ເຮົາຮ້າຍ ຮ້ອງສະກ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 ະອີ່ຫຼີນີ້ ຈຶ່ງໃຫ້ຄຽດເຮົາ ຈຶ່ງເຮົາຮ້າຍສ່ຳໃດສ່ຳໜຶ່ງ ມີແຕ່ຄຽດຢ່າງນີ້ຊື່ບໍ່ໃຫ້. ໃຈຊິແຂງກວ່າໝໍອ້າຍຢູ່ ໝໍນ້ອງນີ້. ມີແຕ່ຂອບມຸກຂອບໃຈ FC ເບິດສູ່ຜູ້ສູ່ຄົນເດີພີ່ນ້ອງເດີ. ພໍ້ກັນຄລິບໜ້າພີ່ນ້ອງເອີຍ. ສະບາຍດີພີ່ນ້ອງ ບາຍ.